ສະບາຍດີ ມາພໍ້ກັນອີກແລ້ວກັບເອື້ອຍຕຸກພາແຕ່ງເນາະ. ຕັ້ງແຕ່ສອງຄລິບທີ່ເຮົາໄດ້ເຈີກັນນັ້ນ ກໍມີໝູ່ຄູ່ ແລະກະນ້ອງໆໃຫ້ຟີດແບັກກັນມາຢ່າງລົ້ນຫຼາມ. ຂໍຂອບໃຈ thank you so much ທີ່ວ່າຕິດຕາມກັນເນາະ. ດຽວມື້ນີ້ທາງບ້ານຂໍມາວ່າຢາກໃຫ້ເອື້ອຍຕຸກພາແຕ່ງລຸກແບບວ່າປົກປິດນຽນເປະວ່າຊັ້ນ, ເຮົາກໍຈັດໃຫ້ເລີຍ. ດຽວໄປເບິ່ງພ້ອມໆກັນເລີຍເດີ. ການແຕ່ງໜ້າໃຫ້ໄດ້ຄວາມນຽນເປະນີ້ ມັນກໍເວົ້າເຖິງການກຽມພ້ອມໃບໜ້າເນາະ. ເຮົາຊິມາເນັ້ນກັນວ່າເຮົາຊິໃຊ້ຜະລິດຕະພັນໃດແດ່, ກໍເລີ່ມກັນແດດເນາະ. ຢ່າລືມທາໜ້ອຍໆເນາະ, ເພາະວ່າກັນແດດນີ້ກໍມີສີໃນໂຕປັບຜິວໃຫ້ກະຈ່າງໃສ. ເອື້ອຍຕຸກເອງເປັນຄົນທີ່ວ່າມີບັນຫາເລື່ອງເມັນເນາະ, ເປັນຄົນມີເມັນມີກະຫຼາຍເນາະ, ກະຫຼາຍໆຄົນກໍອາດຈະເຫັນຢູ່ ກໍຕ້ອງການປົກປິດຢູ່ໃດ໋. ຜະລິດຕະພັນທີ່ຈະໃຊ້ມື້ນີ້ ທຳອິດກໍຊິແມ່ນ Color Stay Whip Cream ເນາະ, ເປັນທາໜ້ອຍໆ. Whip Cream ນີ້ເຮົາຊິທາໃຫ້ທົ່ວໃບໜ້າກ່ອນ. ມັກໃຊ້ແປງເກ່ຍໆແຕະໆກ່ອນເນາະ, ແລ້ວຫຼັງຈາກນັ້ນເຮົາກະໃຊ້ມືຊ່ອຍ. ແຕ່ບອກໄດ້ເລີຍວ່າການແຕ່ງໜ້ານຽນເປະນີ້ໃຊ້ເວລາຄ່ອນຂ້າງຫຼາຍເນາະ, ຕ້ອງໄດ້ ກະຖືວ່າບໍ່ແມ່ນການແຕ່ງໜ້າທີ່ວ່າເຮົາແຕ່ງທຸກມື້ໄດ້ເນາະ, ເພາະວ່າໃຊ້ເວລາຢ່າງຕ່ຳກະ 1 ຊົ່ວໂມງ. ແລ້ວໆເນາະ ກັບ Color Stay Whip Cream ແລະ ນາງເອກຕໍ່ໄປທີ່ວ່າຢາກແນະນຳ Color Stay 2 in 1 Compact ເປັນຮອງພື້ນທີ່ວ່າມາພ້ອມກັບຄອນຊີລເລີໃນໂຕ. ທະດາ! ຖືກໃຈຫຼາຍວ່າຊັ້ນ, ລູກຄ້າຫຼາຍໆຄົນກໍແມ່ນເປັນຜະລິດຕະພັນທີ່ລໍຄອຍ ຄອຍຖ້າ. ສີທີ່ເອື້ອຍຕຸກໃຊ້ມື້ນີ້ກໍຊິເປັນ Natural Orchid ເນາະ. ເປັນຫຍັງຂ້ອຍໃຊ້ຮອງພື້ນສອງຢ່າງນຳກັນ? Whip Cream ກໍຊິເປັນເວົ້າເຖິງທົ່ວໄປເນາະ, ສ່ວນ Color Stay 2 in 1 Compact ໂຕນີ້ເຮົາກໍເປັນເນັ້ນສະເພາະຈຸດທີ່ເຮົາຕ້ອງການປົກປິດ. ບ່ອນນີ້ຊິເປັນບ່ອນທີ່ວ່າເອື້ອຍຕຸກຕ້ອງການປົກປິດເປັນພິເສດ. ວິທີແຕະຮອງພື້ນເຮົາກໍໃຊ້ເປັນ ສັງເກດບໍ່ ເຮົາຊິເປັນແຕະໆລົງເນາະ, ເຮົາບໍ່ໄດ້ເກ່ຍ. ອັນນີ້ແມ່ນເທັກນິກຫຼັກໆຂອງການທາຮອງພື້ນເວລາແຕ່ງໜ້າແບບນີ້ນະ. ເຫັນນະ. ຖືວ່າການລົງຮອງພື້ນທີ່ວ່າໃຫ້ໄດ້ນຽນເປະແບບນີ້ກໍແລ້ວແລ້ວເນາະ. ສ່ວນຈຸດຕໍ່ໄປກໍຊິເປັນສະເພາະຈຸດທີ່ເຮົາຊິມາປົກປິດນຳກັນເນາະ. ຄອນຊີລເລີກໍຄືວ່າຫັ້ນແຫຼະ ເປັນຮອງພື້ນທີ່ຊ່ວຍປົກປິດສະເພາະຈຸດ. ດຽວເອື້ອຍຕຸກລົງຄອນຊີລເລີ Color Stay ກ່ອນ. ທາໜ້ອຍໆ. ແລະ ຂໍໃຊ້ຄອນຊີລເລີໃນ 2 in 1 Compact. ຄອນຊີລເລີສະເພາະຈຸດນີ້ ມັນກະເໝາະຫຼາຍເນາະ ສຳລັບຄົນເຮົາທີ່ວ່າເຮົາມີຮອຍຝ້າ ຮອຍແຜເປັນຈາກສິວ ຈັ່ງຊີ້ ເຮົາໃຊ້ຕົວຊ່ວຍຂອງຄອນຊີລເລີມາປົກປິດສະເພາະຈຸດທີ່ເຮົາຕ້ອງການເນາະ, ບໍ່ແມ່ນວ່າຊິເອົາຮອງພື້ນມາໂບະໃສ່ບ່ອນຮອຍແຜເປັນ ອັນນັ້ນກະເປັນພາບທີ່ຈະບໍ່ງາມປານໃດເນາະ. ການແຕ່ງໜ້າໃຫ້ນຽນເປະນີ້ ເທັກນິກອີກໂຕໜຶ່ງທີ່ເອື້ອຍຕຸກໃຊ້ເປັນປະຈຳ ກໍຄືການໃຊ້ຮອງພື້ນສີທີ່ເຂັ້ມກວ່າ ເພື່ອເຮັດມາຫຼິ້ນກັບເງົາແສງຄອນທົວກັນໜ້ອຍໜຶ່ງເນາະ. ມື້ນີ້ກໍຍັງໃຊ້ Color Stay 2 in 1 Compact ໃນ True Beige ເບີ 320. ກໍຄ່ອຍໆແຕະໄປ. ໄດ້ໜ້າລຽວໜ້າພຽວ ນີ້ແຫຼະເນາະ. ເຫັນບໍ່ ຄວາມແຕກຕ່າງໃດ໋. ນີ້ແຫຼະເງົາແສງນະ ບົດບາດສຳຄັນ ໃຫ້ໄດ້ນຽນເປະແບບນີ້ນະ. ເພາະວ່າການແຕ່ງໜ້າແບບນີ້ກໍຖືວ່າຖ່າຍຮູບອອກມານີ້ເລີດກວ່າໝູ່ຊັ້ນຊະ. ບໍ່ຕ້ອງຢ້ານວ່າມັນຊິເຂັ້ມຫຼາຍ ເພາະວ່າເຮົາຍັງຊິລົງແປ້ງອີກ. ຂໍ້ດີຂອງການໃຊ້ Color Stay ນີ້ ກໍຄືມັນຈະບໍ່ຮູ້ສຶກໜັກໜ້າຫຼາຍ ເພາະເຂົາອອກແບບມາໃຫ້ເບົາ. ເພາະວ່າແມ່ຜິວເອື້ອຍນີ້ ຄັນວ່າຮອງພື້ນທີ່ໜັກໜ້າແມ່ນມັນຫາຍໃຈບໍ່ໄດ້ ຮູ້ສຶກເລີຍ. ແລ້ວຄົນລາວເຮົາສ່ວນຫຼາຍເຮົາກໍບໍ່ຮູ້ການເລືອກໃຊ້ຮອງພື້ນທີ່ວ່າເໝາະກັບຜິວຕົວເອງຫັ້ນນະ ຫຼາຍໆ ໂດຍສະເພາະໂທນສີເນາະ ກັບເນື້ອຂອງຮອງພື້ນເອງຫັ້ນນະ. ເຂົ້າມາລອງເອງເດີ ວ່າໂຕໃດມັນແມັດກັບສີຜິວຕົວເອງຫັ້ນນະ. ບໍ່ແມ່ນວ່າເຮົາໃສ່ Nude Beige ລະ ຫຼື Natural Orchid ລະ ທາງໝູ່ຄູ່ ຫຼືວ່ານ້ອງໆຊິໃຊ້ຄືເອື້ອຍຕຸກໄດ້. ດຽວຫຼິ້ນເງົາຄອນທົວໜ້ອຍໜຶ່ງ. ໂອເຄເນາະ ຖືວ່າຄອນທົວໜ້າໄດ້ແລ້ວ. ບັດນີ້ຂໍເຕີມໄຮໄລ້ໜ້ອຍໜຶ່ງເນາະ ປະມານວ່າຫຼິ້ນເງົາແສງໂຕນີ້ເຮັດໃຫ້ມັນເບິ່ງພຽວລົງ ແລ້ວເຮົາມາເອົາຈຸດໃດໃຫ້ມັນເດັ່ນຂຶ້ນເນາະ. ຈຸດທີ່ເດັ່ນຂຶ້ນກໍຊິເປັນ T zone ແນ່ນອນເນາະ. Instafix Photo Ready Instafix Makeup ພື້ນແບບສະຕິກເບົາໆ ແລ້ວກໍໃຫ້ສີທີ່ຄ່ອນຂ້າງເດັ່ນ. ຈຸດພິເສດຂອງ Instafix ຂອງພວກເຮົາຫັ້ນນະ ມັນກໍຄືຊ່ວຍໃຫ້ອັນນະ ເມັດສີເຮົາຫັ້ນນະ ກະຈາຍທົ່ວໃບໜ້າ. ແລ້ວໆເນາະ ການລົງຮອງພື້ນ ຄອນທົວ ເງົາແສງຕ່າງໆ ດຽວເຮົາໄປລົງແປ້ງຝຸ່ນກັນເລີຍເນາະ ເພື່ອໃຫ້ໃບໜ້າມັນເຊັດໂຕ. New Complexion Loose Powder ຂອງເຮົາ. ແມ່ນວ່າຊິມາໃສ່ໂລດ ກໍແດບ ແດບລົງຜິວ. ແລ້ວ ສັງເກດບໍ່ວ່າມື້ນີ້ເຮົາມາແບບຊີຣຽສຈິງຈັງໜ້ອຍໜຶ່ງ ເພາະວ່າອັນນີ້ແມ່ນການແຕ່ງໜ້າຄ່ອນຂ້າງຊີຣຽສຈິງຈັງລະດັບເຕີບໜຶ່ງ. ນີ້ກໍຄືບອກຫັ້ນແຫຼະເນາະ ບໍ່ແມ່ນການແຕ່ງໜ້າທຸກມື້ ແຕ່ວ່າຖືວ່າໂອກາດແຕ່ງໜ້າໄປຊີ້ກະເປະກ່ອນໝູ່ວ່າຊັ້ນຊະ. ລົງສີຕາກັນເລີຍບັດນີ້ເນາະ ແຕ່ວ່າກ່ອນລົງສີຕາ ເອື້ອຍຕຸກຂໍເອົາແປ້ງຝຸ່ນໂປະໃສ່ກ້ອງຕາກ່ອນ ເພາະວ່າມື້ນີ້ເຮົາຄືວ່າຫັ້ນແຫຼະ ສີຕາເອົາສີຕາໃດກໍໄດ້ເນາະ ແຕ່ບໍ່ໄດ້ເນັ້ນວ່າຊັ້ນຊະ. ແລ້ວລະໃບໜ້າຫັ້ນນະ ແຕ່ງໜ້າໃຫ້ນຽນເປະຫັ້ນນະ ລົງໄວ້ແບບນີ້ເລີຍ. ເວລາສີຕາຕົກຫຼົ່ນມາ ເຮົາຈຶ່ງບໍ່ຕ້ອງໄດ້ມາເກ່ຍຮອງພື້ນໃໝ່. ກ່ອນລົງສີຕາກໍຂໍລົງ Eye Primer ກ່ອນ. Eye Primer ກໍເປັນ ຄືວ່າຫັ້ນແຫຼະ ປັບໃຫ້ສີຜິວເຮົາມັນກະຈ່າງໃສຂຶ້ນ ແລ້ວກໍບໍ່ໃຫ້ສີຕາເຄື່ອນຍ້າຍໄປໃສວ່າຊັ້ນຊະ. ນີ້ ວ້າວ ອໍຣາຂຶ້ນທັນທີ. ມື້ນີ້ຂໍເລືອກໂທນທີ່ແບບລະດູຝົນແດ່ເນາະ. Color Stay Passionate 528. ດຽວຂໍລົງສີນີ້ກ່ອນ. ຕາມດ້ວຍສີທີສອງ ຕົວນີ້. ສີສຸດທ້າຍກໍຊິເປັນສີເຂັ້ມດ້ານນີ້ນະ ເປັນຄອນທົວ. ຂໍໃຊ້ແປງຄອນທົວນີ້ແຫຼະ ໃສ່ຄ່ອຍໆແດບເອົາ ກໍບລັອກເບົ້າຕາ. ໂອເຄ ແຕ່ງໃຫ້ເບິ່ງ ເບື້ອງແຕ່ງກັບເບື້ອງບໍ່ແຕ່ງ. ດຽວໄປແຕ່ງເບື້ອງນີ້ພ້ອມກັນເລີຍເນາະ. ເຫັນບໍ່? ເອົາແປ້ງຝຸ່ນຮອງລົງ ເວລາທາສີຕາອອກມາ ມັນເກ່ຍລົງມາ ມັນກໍບໍ່ເປື້ອນ. ດຽວປັດແປ້ງຝຸ່ນອອກ ແລ້ວເຮົາກະມາແຕ້ມອາຍລາຍເນີ ແລ້ວກໍປັດມາສຄາຣາ ແລ້ວກໍຖືວ່າແລ້ວ. ອາຍລາຍເນີຊິໃຊ້ມື້ນີ້ກໍແມ່ນ Caliste Eyeliner ນະ ຕິດດົນທົນນານວ່າຊັ້ນ. ຄືໄດ້ເວົ້າໄປໃນເທບກ່ອນໆເນາະ ຂຽນອາຍລາຍເນີຕິດກັບຂົນຕາ. ຄັນແຕ້ມອາຍແຊໂດແລ້ວບໍ່ມີອາຍລາຍເນີ ມັນກໍຊິເປັນໂລນໆເດ້ ສັງເກດເດີ. ເຕີມດ້ວຍ Skinny Liner ເຕີມປາຍມັນໜ້ອຍໜຶ່ງ. Done! ແລ້ວກໍມາປັດມາສຄາຣາກັບ Ultra Volume ຂອງເຮົາກັນເລີຍ. ປັດຂົນຕາລຸ່ມກັບ All in One Mascara. ຕາເປີດກວ້າງເຊັກຊີຂະໜາດເລີຍ. ແຕ້ມຄິ້ວແລ້ວ Brow Fantasy ເນາະ. ດຽວຄິ້ວເຮົາກະຊິບໍ່ໄດ້ເນັ້ນຫຍັງຫຼາຍ. ຕາແລ້ວ ຄິ້ວແລ້ວ ດຽວຂໍເຕີມປັດແກ້ມຫຍັງໜ້ອຍໜຶ່ງ ລິບສະຕິກ ແລ້ວເຮົາກະພ້ອມ. ປັດແກ້ມໃຊ້ມື້ນີ້ແມ່ນຂໍເປັນບຣອນຊ໌ ເປັນໄຮໄລເຕີເນາະ ສີເບີ 030. ຕາເຂັ້ມແລ້ວເຮົາກະ ແກ້ມເຮົາກະເຮັດເອົາເບົາໆ. ສ່ວນລິບສະຕິກກະຊິຂໍເປັນສີອອກນູດໆຊະເນາະ ເພາະວ່າໜ້າມາລະ ສີຕາມາລະ. ມື້ນີ້ກໍຂໍເອົາລິບເບົາໆກັນໜ້ອຍໜຶ່ງເນາະ ແຕ່ວ່າຜູ້ໃດຢາກເອົາຈັດລິບໄປເຕັມໆກໍບໍ່ວ່າກັນເລີຍເນາະ ຈັດໄປໂລດ. ຂໍລົງດ້ວຍ Caliste Lip Liner ສີໂຣສ ຕິດດົນທົນນານວ່າຊັ້ນ. ສ່ວນລິບສະຕິກກໍຂໍເປັນນາງເອກຕະຫຼອດການ Super Lustrous ສີ Matte Nude 013 Smoke Peach. Done so done. ແລ້ວແລ້ວເດີ ແຕ່ງໜ້າໃຫ້ນຽນເປະ ກໍຖືວ່າສຳເລັດເສັດສິ້ນໄປດ້ວຍດີເນາະ ກັບລຸກແຕ່ງໜ້າທີ່ວ່າໃຫ້ຄວາມນຽນເປະວ່າຊັ້ນ ປະມານວ່າ ເມັນເມັດໃດ ແຜເປັນຈຸດໃດນີ້ກໍຄືວ່າເອົາຢູ່ເນາະ ກັບລຸກນີ້. ຄັນບໍ່ເຊື່ອລະມາລອງແຕ່ງນຳແມ່ຕຸກໂລດ. ດຽວຄລິບໜ້າຊິເປັນລຸກໃດຕື່ມອີກກໍແມ່ນ ໃຫ້ຕິດຕາມກັນຕໍ່ເດີ້ ແລ້ວກະສົ່ງອິນບັອກກັນເຂົ້າມາໂລດວ່າຢາກໃຫ້ເອື້ອຍຕຸກພາແຕ່ງລຸກໃດ ຈັດໃຫ້ໄດ້ຕະຫຼອດ. ສຳລັບມື້ນີ້ກະສະບາຍດີ See you. Bye.